ສະບາຍດີທຸກຄົນເນາະ, ມື້ນີ້ເຮົາຊິພາມາທຳການຊື້ຫຼຽນ ຫຼືວ່າເຕີມຫຼຽນພາຍໃນໂບຣກຂອງ Coin Option ເນາະທຸກຄົນ. ກ່ອນອື່ນໝົດໃຫ້ທຸກຄົນເຂົ້າໄປທີ່ P2P ເຂົ້າມາໜ້ານີ້ແລ້ວປຶບ ກະເລືອກຮ້ານເລີຍເນາະ. ໂຕນີ້ຈະເປັນເລດຫຼຽນເນາະ, ໃນການຊື້ຫຼຽນ 24 390 ກີບເນາະ ຕໍ່ໜຶ່ງຫຼຽນ USDT. ແລ້ວກະເຮົາກະເລືອກຮ້ານທີ່ວ່າເລດລາຄາມັນຖືກທີ່ສຸດເນາະ, ແຕ່ວ່າລິມິດຂັ້ນຕ່ຳໂຕນີ້ ໃນການຊື້ຫຼຽນນີ້ແມ່ນຕ່ຳສຸດໆນີ້ເນາະ ແມ່ນ 250,000 ກີບເດີທຸກຄົນເດີ, ແລ້ວກະສູງສຸດນີ້ແມ່ນ 22 ລ້ານປາຍ. ສະແດງວ່າຮ້ານນີ້ຖືກ ແລ້ວເຮົາກະຕ້ອງຊື້ຮ້ານນີ້ເນາະ. ຄລິກເຂົ້າໄປທີ່ Buy USDT ເດີທຸກຄົນ. ຄລິກເຂົ້າມານີ້ປຶບ ເຮົາກະໃສ່ຈຳນວນເງິນເນາະ 250,000 ກີບ 250,000 ກີບນີ້ຖືກຢູ່ 10.25 ຫຼຽນ USDT ເນາະ. ເຮົາກະກົດ Buy ໄປເລີຍ. ຫຼັງຈາກກົດ Buy ມາແລ້ວປຶບ ແລ້ວມັນຈະມາເລກໜ້າແຊັດລະຫວ່າງເຮົາກັບຮ້ານຄ້າເນາະທຸກຄົນ. ເຮົາກະແຊັດຖາມໄປວ່າພ້ອມບໍ່ເນາະ, ແຊັດຖາມຮ້ານໄປວ່າພ້ອມບໍ່. ໂອເຄ ເມື່ອຮ້ານຄ້າຕອບວ່າພ້ອມເນາະ, ເຮົາກະພຽງແຕ່ກົດ Make Payment ເນາະ, ຂວາມືເດີ ຢູ່ສຸດຂວາມືນີ້ທຸກຄົນ ໃຫ້ສັງເກດເບິ່ງເນາະ. ເຮົາກະກົດ Make Payment ປຶບ ຈະມາເລກມາທີ່ວ່າໜ້າ QR Code ເນາະ, ແລ້ວເຮົາກະສະແກນຊື້ເລີຍທຸກຄົນ. ເມື່ອເຮົາສະແກນສຳເລັດແລ້ວ ເຮົາກະໂອນເງິນໃຫ້ຮ້ານຕາມຈຳນວນເນາະ. ແຕ່ກະຢ່າລືມເດີທຸກຄົນເດີ ຢ່າລືມກົດ Make Payment ເນາະ, ແລ້ວເຮົາກະກົດ Confirm ອີກຄັ້ງໜຶ່ງເນາະ, ກະຖືວ່າເປັນອັນສຳເລັດນະທຸກຄົນ. ກະງ່າຍໆ ວິທີການໃນການເຕີມຫຼຽນ ຫຼືວ່າຊື້ຫຼຽນເນາະທຸກຄົນ. ໂອເຄ ກະເປັນອັນວ່າ success ເນາະ. ແລ້ວເຮົາມາກວດເບິ່ງເງິນ ແລ້ວກະເບິ່ງປະຫວັດເນາະ, ເບິ່ງປະຫວັດຍ້ອນຫຼັງເນາະ ວ່າເຮົາເຕີມໄປຈັກຫຼຽນອີ່ຫຍັງນະທຸກຄົນ. ເຮົາເຂົ້າມາທີ່ P2P ຄືເກົ່າ ແລ້ວກະ Buy ແລ້ວກະມາກົດທີ່ໂຕນີ້ເນາະ ເປັນເລກບິນເນາະ ຫຼືວ່າເປັນປະຫວັດ. ເຮົາຊື້ໄປຢູ່ 250,000 ກີບເນາະ ເປັນຈຳນວນຄຣິບໂຕ USDT ນີ້ເນາະ 10 ຫຼຽນເນາະທຸກຄົນເນາະ. ກະສາມາດເຂົ້າມາເບິ່ງຍ້ອນຫຼັງຄືນໄດ້ເນາະ. ໂອເຄ ຄລິບນີ້ກະເປັນອັນວ່າສຳເລັດເນາະ ໃນວິທີການເຕີມຫຼຽນ ຫຼືວ່າຊື້ຫຼຽນພາຍໃນໂບຣກຂອງ Coin Option ເນາະທຸກຄົນເນາະ. ຂອບໃຈເດີ ແລ້ວມີຄຳຖາມຕົວໃດສອບຖາມກະສາມາດແຊັດເຂົ້າມາສອບຖາມໄດ້.